ຢູ່ໜອງບົກເຂົາກໍຂາຍຫູຟັງໄຮ້ສາຍບໍ? ຮະ? ຢູ່ໜອງບົກເຂົາກໍຂາຍຫູຟັງໄຮ້ສາຍບໍ? ບໍ່ຂາຍ. ບໍ່ຮູ້. ອະ? ໄດ້ ວ່າຊິລົງໄປຊື້ວັນເສົາ. ເຈົ້າຊື້ອັນເຂົ້າໄປແຖມໃຫ້ຕິ? ບໍ່. ຂອງຂ້ອຍກໍແຖມນະ. ບໍ່ມີສາຍບໍ? ບໍ່ມີສາຍ ຂອງແຖມ. ຂ້ອຍຢາກໄດ້ຫູຟັງໄຮ້ສາຍ. ຂ້ອຍກໍຢາກໄດ້ ແຕ່ຂ້ອຍບໍ່ຮູ້ເຂົາຂາຍຢູ່ໃສ. ວ່າຊິໂທຫາຄິງ ຄິງບໍ່ຮັບ. ລຸ້ນໃໝ່ ແຕ່ຈະສົ່ງໃຫ້ໄປ ລຸ້ນໃໝ່ ຂ້ອຍຢາກໄດ້ລຸ້ນນີ້ແຫຼະ. ຂ້ອຍວ່າຊິສັ່ງມາ ຢ້ານຖືກຫຼອກ. ໃຫ້ພໍ່ໄດ້ເບິ່ງໃຫ້ຢູ່ທ່າແຂກ. ຂ້ອຍຢາກໄດ້ຫູຟັງໄຮ້ສາຍ ແຕ່ຂ້ອຍແຕ່ວ່າເຂົາບໍ່ຂາຍ ມັນແພງ. ຢູ່ໃນເຟສແລ້ວກໍຂາຍ 69 ພັນ. 69 ພັນ. ຂ້ອຍວ່າ ຕອນແລກຂ້ອຍກໍຖືກໃຜໂທມາ ເພາະວ່າເຟສເຈົ້າບໍ່ໄດ້ຊື້ ມັນມີສອງເຟສ. ຂ້ອຍປ່ຽນຊື່ເຟສໃໝ່ ອັນນີ້ເຟສເກົ່າ. ຂ້ອຍເລີຍຢາກສັ່ງ ແຕ່ວ່າຢ້ານຖືກຫຼອກ. ຂ້ອຍເລີຍບອກວ່າ ຂ້ອຍເລີຍໂທ ສາຂາອະນຸສິດ ຖ້າອະນຸສິດແລ້ວເຂົາບໍ່ຫຼອກ ເຂົາແລ້ວເຂົາ ຂ້ອຍເຄີຍສັ່ງແລ້ວເຂົາ ຂ້ອຍຖືກຫຼອກ. ຝາກຫາບໍ? ອາດຈະມາແຕ່ຮຽນ. ບໍ? ຂ້ອຍລະຢ້ານເຂົາຫຼອກ. ຟັງ ຂ້ອຍຢາກຮຽນເສົາອາທິດ. ຮຽນຕິ ເນາະ ເນາະ ຟັງໄຮ້ສາຍ ຮຽນເສົາໄດ້ ຂໍຖາມແກ້ວເບິ່ງກ່ອນ ແກ້ວເບິ່ງກ່ອນໄດ້ບໍ່ ຕື່ນເຊົ້າມາ ຢ້ານວ່າມັນບໍ່ຕົກ. ເອີ ແມ່ ຖ້າແກ້ແລ້ວຕ້ອງຈ່າຍເງິນໃຫ້ເຂົາບໍ? ຮະ? ແກະຢູ່ຮ້ານຫັ້ນແຫຼະ ຂາຍເກັບແມ່ນ. ສົມມຸດເຮົາແກະແລ້ວເຮົາຈ່າຍເງິນແລ້ວ ເຮົາຢາກສົ່ງຄືນ ໃກ້ແທ້ ດຽວນີ້ແຫຼະ ຢາກສົ່ງຄືນແລ້ວຢາກເອົາເງິນຄືນ. ແກະກ່ອນຈັ່ງຈ່າຍເງິນ ຄັນວ່າມັນບໍ່ຕົງປົກແລ້ວກໍບອກເຂົາ ເຮົາຊິສົ່ງຄືນ ແລ້ວເຂົາກໍຄືນ ເຂົາກໍບໍ່ໄດ້ໃຫ້ຈ່າຍເງິນ. ໂອ້ຍ ສັ່ງລອງສັ່ງເບິ່ງ ແຕ່ເຂົາຝາກແຫຼະ ອະນຸສິດແຫຼະ ເຂົາບໍ່ຫຼອກບໍ? ເອີຍ ແຈ້ງເບີໂທ ແຈ້ງເບີໂທບ່ອນທີ່ຈະສົ່ງ ບ້ານເມືອງແຂວງໃດ ມີເກັບປາຍທາງ ຝາກອະນຸສິດ ໄປຮັບບໍ? ມີຄ່າຝາກ. ຂອງເຮົາຄືບໍ່ເຄີຍສັ່ງ ເຮົາຄືບໍ່ສັ່ງ. ເອົ້າ ຂ້ອຍວ່າເຂົາບໍ່ຫຼອກ ເຂົາມີເກັບປາຍທາງ. ທາງວັດທ່ານ້ອຍ ເກັບປາຍທາງແລ້ວກໍຝາກອະນຸສິດ ຂ້ອຍວ່າເຂົາສັ່ງ. ເຈົ້າທ່ານເດີ ແຈ້ງເບີໂທບ່ອນທີ່ຈະສົ່ງ ບ້ານເມືອງແຂວງໃດ ມາ ອີສັ່ງໃຫ້ມາ ເກັບປາຍທາງ ອະນຸສິດ ມີຄ່າຝາກ. Thank you. ເຂົາຝາກເທົ່າໃດ? ສຸດທ້າຍມັນແນວໃດ? ຫູຟັງ ຫູຟັງຮະ ໂອ້ຍ 69 ພັນ. ນາງຟັງ ແມ່ເບະຫັ້ນ ບໍ່ຮູ້ ເອີຍ ໄປທາງ ເຂົາບໍ່ໄດ້ແຈ້ງ ເຈົ້າ ເຈົ້າ